ມີຂ່າວລືກ່ຽວກັບຊາມູໄຣທ່ານໜຶ່ງ ທີ່ຫຼາຍຄົນເຊື່ອວ່າລາວເປັນຊາມູໄຣທີ່ເກັ່ງທີ່ສຸດທີ່ປະຫວັດສາດເຄີຍພົບເຈີ. ເມື່ອເປັນແນວນັ້ນ, ມີຊາວໜຸ່ມຜູ້ໜຶ່ງເປັນຊາມູໄຣໜຸ່ມ ກໍເລີຍຢາກໄປຮຽນຮູ້ ແລະ ຢາກໄປສຶກສາກັບລາວ. ແຕ່ສິ່ງທີ່ໜ້າສົນໃຈ, ຊາມູໄຣໜຸ່ມຄົນນັ້ນໄປດ້ວຍຄວາມພ້ອມ, ໄປດ້ວຍຊຸດເກາະທີ່ເຕັມຍົດ ເພື່ອໄປໃຫ້ກຽດຊາມູໄຣທີ່ເປັນຕຳນານອົງນັ້ນ. ແຕ່ສິ່ງທີ່ລາວຕົກໃຈກໍຄື ລາວເຫັນວ່າຜູ້ທີ່ເຂົາເວົ້າວ່າເປັນຊາມູໄຣໃນຕຳນານ ພັດເບິ່ງຄືຜູ້ເຖົ້າຜູ້ໜຶ່ງ ໂດຍໃສ່ຊຸດຄືຊາວບ້ານທຳມະດາ. ເມື່ອລາວເຫັນແບບນັ້ນ, ລາວກໍເລີຍເຂົ້າໄປ ແລ້ວກໍຖາມວ່າ ທ່ານຜູ້ທີ່ຂ້າພະເຈົ້ານັບຖື ແລະ ຢາກຮຽນຮູ້ນຳ, ສອນບົດຮຽນໃຫ້ຂ້າພະເຈົ້າໄດ້ບໍ່ວ່າ ເຮັດແນວໃດຈຶ່ງຊິເປັນນັກດາບ ຫຼືວ່າຊາມູໄຣທີ່ເກັ່ງທີ່ສຸດ ຫຼືວ່າເກັ່ງລະດັບຄືທ່ານໄດ້. ຜູ້ເຖົ້າຜູ້ນັ້ນກໍເລີຍເວົ້າວ່າ ຂ້ອຍຢາກໃຫ້ເຈົ້າເອົາດາບຂອງເຈົ້າໄປຕີກ້ອນຫີນທີ່ຢູ່ທາງໜ້ານັ້ນ. ໄວໜຸ່ມຜູ້ນັ້ນເມື່ອໄດ້ຍິນກໍບອກວ່າ ບໍ່ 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 ທ່ານ, ຖ້າຂ້າພະເຈົ້າເຮັດແບບນັ້ນ, ດາບທີ່ມີຄ່າຂອງຊາມູໄຣເຮົາກໍຊິບາດ ຫຼືບາງຄັ້ງອາດຈະຫັກໄດ້. ຜູ້ເຖົ້າກໍບອກວ່າ ຄັນຊັ້ນ ຂ້ອຍຢາກໃຫ້ເຈົ້າຍ່າງໄປຫາກ້ອນຫີນຕົວນັ້ນ, ໄປດ່າກ້ອນຫີນຕົວນັ້ນ. ຊາມູໄຣໜຸ່ມກໍບອກວ່າ ຂ້ອຍໄປດ່າກ້ອນຫີນກໍບໍ່ມີຄວາມໝາຍ, ຂ້ອຍຊິໄປເຮັດອີ່ສັງ, ກ້ອນຫີນບໍ່ມີຄວາມຮູ້ສຶກ ແລະ ເວົ້າອອກໄປ ດ່າອອກໄປ ຂ້ອຍກໍເສຍເຫື່ອເສຍແຮງຂ້ອຍຊື່ໆ. ຜູ້ເຖົ້າກໍເລີຍບອກວ່າ ຄັນຊັ້ນເຈົ້າບໍ່ເອົາດາບຕີ, ເຈົ້າບໍ່ຍອມດ່າ, ຂ້ອຍໃຫ້ເຈົ້າເອົາມືໄປຕີກ້ອນຫີນຕົວນັ້ນ. ຊາວໜຸ່ມຄົນນັ້ນກໍເລີຍເວົ້າວ່າ ຖ້າຂ້ອຍເອົາມືຂອງຂ້ອຍໄປຕີກ້ອນຫີນ ກໍມີແຕ່ຂ້ອຍຈະເປັນຄົນທີ່ເຈັບ. ເພາະກ້ອນຫີນມີຄວາມແຂງແຮງ, ກ້ອນຫີນເຖິງວ່າບໍ່ຕໍ່ໂຕ້ ຂ້ອຍກໍຍັງເຈັບມື. ຊາມູໄຣເຖົ້າຜູ້ນັ້ນກໍເລີຍເວົ້າວ່າ ນີ້ແຫຼະແມ່ນເຄັດລັບຂອງການເປັນຊາມູໄຣທີ່ເກັ່ງ. ເຮົາຕ້ອງເກັ່ງພໍຈົນບໍ່ຈຳເປັນຕ້ອງໃຫ້ຄົນອື່ນມາສູ້ກັບເຮົາ ກໍຮູ້ວ່າເຂົາບໍ່ສາມາດຊະນະເຮົາໄດ້. ຊາວໜຸ່ມຜູ້ນັ້ນໄດ້ຍິນກໍເລີຍຄິດແລ້ວຄິດອີກ ໝາຍຄວາມວ່າຫຍັງ? ຜູ້ເຖົ້າກໍເລີຍບອກວ່າ ປຽບເໝືອນກ້ອນຫີນ, ເຮົາຊິເອົາດາບໄປສູ້ກັບມັນ, ເຮົາຊິເອົາມືໄປສູ້ກັບມັນ ຫຼືວ່າເຮົາຊິໄປດ່າມັນຕາມທີ່ຂ້ອຍບອກໃຫ້ເຈົ້າໄປເຮັດ, ເຈົ້າກໍບໍ່ຍອມໄປເຮັດ ເພາະວ່າເຈົ້າຮູ້ວ່າມັນບໍ່ສາມາດທີ່ຈະເຮັດຫຍັງກ້ອນຫີນກ້ອນນັ້ນໄດ້. ຊາມູໄຣເຖົ້າບອກວ່າ ເຮົາຕ້ອງສ້າງຄວາມດິສຊິບລິນ ຫຼືວ່າສ້າງຄວາມອົດທົນ, ສ້າງຄວາມເປັນວິໄນ, ສ້າງຄວາມເກັ່ງພາຍໃນຂອງເຮົາ ຈົນເຮັດໃຫ້ຄົນທາງນອກ ຫຼືວ່າຄົນທີ່ຮູ້ຈັກເຮົານັບຖື ເຄົາລົບ ແລະ ໃຫ້ກຽດເຮົາ, ປຽບເໝືອນຄວາມຮູ້ສຶກດຽວກັນທີ່ເຈົ້າມີກັບກ້ອນຫີນກ້ອນນັ້ນ. ຂ້າພະເຈົ້າ ສັກໄຊ ແສງອະລຸນ, ທຸກຄົນມີຄວາມສຸກ. ສຳຄັນທີ່ສຸດ ຂໍໃຫ້ທຸກຄົນມີໂອກາດ ແລະ ມີຄວາມກ້າທີ່ຈະໄຕ່ກອງເລື່ອງລາວສັ້ນໆນີ້ ວ່າມັນກຳລັງໝາຍເຖິງສິ່ງໃດ. ບາງຄັ້ງສຽງດັງກວ່າຄົນອື່ນ ບໍ່ໄດ້ໝາຍຄວາມວ່າເກັ່ງກວ່າຄົນອື່ນ ແລະ ບາງຄັ້ງຄວາມກ້າທີ່ແທ້ຈິງແມ່ນການເຂົ້າໃຈຄວາມແຂງແກຮ່ງຂອງເຮົາເອງ. ສະບາຍດີ. ຕ້ອງຂໍຂອບໃຈທຸກທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານໄດ້ເຮັດວິດີໂອເຫຼົ່ານີ້ຂຶ້ນມາ ແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານກຸ່ມບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າມື້ໜຶ່ງ ທ່ານອາດຈະຢາກເຂົ້າຮ່ວມ TCR Group ຂອງພວກເຮົາ ໃນນາມອ້າຍນ້ອງພະນັກງານ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດໄດ້ຮ່ວມວຽກ ພາດເນີ ຫຼືວ່າເປັນຄູ່ຄ້າທາງດ້ານທຸລະກິດ.